ຫວຽດນາມຮັກສາຄວາມຮັກຕໍ່ມູນມໍລະດົກສິລະປະວັດທະນະທຳ. ເມື່ອມໍ່ໆມານີ້, ງານວາງສະແດງມໍລະດົກພັນປີໄດ້ໄຂຂຶ້ນທີ່ວັນໝຽວ ກວກຕືຢາມ ນະຄອນຫຼວງຮ່າໂນ້ຍ. ນີ້ແມ່ນກິດຈະກຳດ້ານວັດທະນະທຳ ຫຼື ສິລະປະ ເພື່ອຍົກຍ້ອງຄວາມງາມຂອງມໍລະດົກຫວຽດນາມ, ສົ່ງຕໍ່ຄວາມຮັກວັດທະນະທຳຊາດ ຜ່ານພາສາ ແລະ ຈິດຕະກຳ ເພື່ອຮ່ວມສະເຫຼີມສະຫຼອງຊຸດກິດຈະກຳຄົບຮອບ 950 ປີຂອງກວກຕືຢາມ ແລະ ມຸ່ງໜ້າສູ່ການລະນຶກຄົບຮອບ 81 ປີວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຈາກບັນດາຜົນງານສິລະປະ, ການສຳຜັດປະສົມປະສານໄປຈົນເຖິງຜະລິດຕະພັນສ້າງສັນຮູບແບບໃໝ່, ມໍລະດົກກຳລັງຖືກນຳມາໃກ້ຊິດກັບຊີວິດຮ່ວມສະໄໝຫຼາຍຂຶ້ນ ແລະ ສາມາດແຜ່ຂະຫຍາຍໄປສູ່ປະຊາຊົນທັງພາຍໃນ ແລະ ຕ່າງປະເທດ. ພາຍໃນພື້ນທີ່ຂອງວັດໝຽວ ກວກຕືຢາມ ມີຜົນງານສິລະປະ 120 ຜົນງານຈາກສິລະປິນຫຼາຍກວ່າ 50 ຄົນໃນຫຼາຍຊ່ວງອາຍຸ, ໂດຍນຳໃຊ້ວັດຖຸຫຼາກຫຼາຍຊະນິດ ເຊັ່ນ ເລັກເກີ, ຜ້າໄໝ, ເຈ້ຍຍໍ, ຮູບພິມໄມ້, ສີນ້ຳ ແລະ ສີຝຸ່ນ, ຮ່ວມກັນສະທ້ອນໃຫ້ເຫັນເຖິງຄວາມງາມອັນຫຼາກຫຼາຍຂອງມໍລະດົກຫວຽດນາມ. ນາງ ເຈີນ ຮາ ມິງແອງ ນັກເດີນທາງຈາກນະຄອນໂຮຈິມິນ ໄດ້ກ່າວວ່າ, ເມື່ອຫຼານມາຮອດວັນໝຽວ ກວກຕືຢາມ, ຫຼານເຫັນມີຮູບແຕ້ມກ່ຽວກັບຫວຽດນາມຫຼາຍຮູບ, ຫຼານເຫັນວ່າຫວຽດນາມສວຍງາມຫຼາຍ ແລະ ມີຄວາມອຸດົມສົມບູນ. ນອກຈາກການຊົມຜົນງານແລ້ວ, ນັກທ່ອງທ່ຽວທີ່ມາຮ່ວມງານຍັງສາມາດສຳຜັດກັບວັດຖຸພື້ນເມືອງໂດຍກົງ, ທົດລອງພົ່ນສີ, ກັ່ນສີ, ຕິດຄຳປິວ ແລະ ອື່ນໆ, ພ້ອມທັງໄດ້ເຫັນຜົນງານທີ່ຄ່ອຍໆປາກົດອອກມາຈາກຊັ້ນວັດຖຸແຕ່ລະຊັ້ນ. ນັກທ່ອງທ່ຽວຈາກມອສໂກໄດ້ກ່າວວ່າ, ຂ້າພະເຈົ້າໄດ້ມີປະສົບການທີ່ດີຫຼາຍ ແລະ ຮູ້ສຶກແປກໃຈຫຼາຍທີ່ສາມາດສ້າງຜົນງານສິລະປະຊິ້ນນີ້ສຳເລັດ. ຂ້າພະເຈົ້າໄດ້ຮັບຄຳແນະນຳກ່ຽວກັບເຕັກນິກຕ່າງໆ ແລະ ສ້າງຮູບແຕ້ມທີ່ສະທ້ອນເຖິງຫວຽດນາມດ້ວຍຕົນເອງ. ນີ້ແມ່ນປະສົບການທີ່ດີເລີດຫຼາຍ. ນາງ ຫວຽນ ທຸງາ ສະມາຊິກງານວາງສະແດງມໍລະດົກພັນປີກ່າວວ່າ, ນັກທ່ອງທ່ຽວຮູ້ສຶກແປກໃຈຫຼາຍຕໍ່ວັດຖຸພື້ນເມືອງບູຮານຂອງຫວຽດນາມ ທີ່ສາມາດສ້າງຜົນງານອອກມາໄດ້ຫຼາຍຢ່າງທີ່ງົດງາມ, ພ້ອມທັງເກີດເອຟເຟັກທາງດ້ານແສງ ແລະ ຈິດຕະກຳທີ່ໜ້າສົນໃຈ. ການສຳຜັດ ແລະ ລົງມືເຮັດດ້ວຍຕົນເອງບໍ່ພຽງແຕ່ຊ່ວຍໃຫ້ສາທາລະນະຊົນເຂົ້າໃຈຫຼາຍຂຶ້ນເຖິງຄຸນຄ່າຂອງມໍລະດົກ, ແຕ່ຍັງເປັນວິທີການຊ່ວຍຈົດຈຳພາບລັກຂອງຫວຽດນາມໃຫ້ຢູ່ໃນໃຈຂອງມິດສະຫາຍຕ່າງປະເທດໄດ້ເລິກເຊິ່ງຍິ່ງຂຶ້ນ. ທ່ານ ດິງ ກວງຮຸຍ ຫົວໜ້າຄະນະຈັດງານວາງສະແດງມໍລະດົກພັນປີກ່າວວ່າ, ການລົງມືພິມຮູບລົງເຈ້ຍຍໍ ໄດ້ແຕ້ມຮູບມໍລະດົກດ້ວຍສີເລັກເກີ, ສີນ້ຳມັນ. ພວກເຮົາເຊື່ອວ່າການລົງມືປະຕິບັດດ້ວຍຕົນເອງຈະຊ່ວຍໃຫ້ນັກທ່ອງທ່ຽວຈົດຈຳເຖິງພາບລັກ ແລະ ຄວາມງາມຂອງຫວຽດນາມໄດ້ດີຂຶ້ນ. ດຣ ເລ ຊວນກຽວ ຜູ້ອຳນວຍການສູນກິດຈະກຳວັດທະນະທຳວິທະຍາສາດ ວັນໝຽວ ກວກຕືຢາມ ກ່າວວ່າ, ພວກເຮົາຮ່ວມກັບບັນດາຈິດຕະກອນຈະຜະລິດບັນດາຜະລິດຕະພັນທີ່ລະນຶກເປັນເອກະລັກຂອງວັນໝຽວ ເພື່ອແນະນຳ ແລະ ໂຄສະນາເຜີຍແຜ່. ນີ້ກໍເປັນອີກວິທີໜຶ່ງໃນການພັດທະນາບັນດາຜະລິດຕະພັນອຸດສາຫະກຳວັດທະນະທຳໃຫ້ແກ່ນະຄອນຫຼວງຮ່າໂນ້ຍ. ມໍລະດົກພັນປີບໍ່ໄດ້ເປັນພຽງແຕ່ງານວາງສະແດງສິລະປະເທົ່ານັ້ນ, ແຕ່ຍັງມີສ່ວນຊ່ວຍເຕີມເຕັມຊີວິດວັດທະນະທຳຂອງນະຄອນຫຼວງ, ສ້າງພື້ນທີ່ໃໝ່ໃຫ້ປະຊາຊົນ ແລະ ນັກທ່ອງທ່ຽວໄດ້ຮຽນຮູ້ ແລະ ສຳຜັດກັບຄຸນຄ່າຂອງວັດທະນະທຳຜ່ານພາສາຂອງຈິດຕະກຳ. ນີ້ກໍເປັນອີກວິທີໜຶ່ງໃນການຮັກສາ ແລະ ສືບຕໍ່ຄວາມຮັກ, ຄວາມຫວງແຫນຕໍ່ມໍລະດົກຫວຽດນາມໃຫ້ແຜ່ຂະຫຍາຍຕໍ່ໄປ.